ວັນທີ 4 ທັນວາ 2025 ນີ້, ກອງບັນຊາການທະຫານແຂວງບໍ່ແກ້ວ ໄດ້ຈັດພິທີມອບຮັບໜ້າທີ່ ລະຫວ່າງສະຫາຍພັນເອກ ບຸນຈັນ ສີທະບູນ ຮອງຫົວໜ້າກອງບັນຊາການ, ຫົວໜ້າຫ້ອງເສນາທິການທະຫານແຂວງບໍ່ແກ້ວຜູ້ເກົ່າ ແລະ ສະຫາຍພັນໂທ ສຸບິນ ສີຫາລາດ ຮອງຫົວໜ້າກອງບັນຊາການ, ຫົວໜ້າຫ້ອງເສນາທິການທະຫານແຂວງບໍ່ແກ້ວຜູ້ໃໝ່, ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ແສງເພັດ ແສງມະນີ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງບໍ່ແກ້ວ, ມີຄະນະພັກຄະນະບັນຊາຫ້າຫ້ອງ, ພະແນກການທີ່ກ່ຽວຂ້ອງ ຕະຫຼອດຮອດພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນເອກ ບຸນຈັນ ສີທະບູນ ຮອງຫົວໜ້າກອງບັນຊາການ, ຫົວໜ້າຫ້ອງເສນາທິການທະຫານແຂວງບໍ່ແກ້ວຜູ້ເກົ່າ ໄດ້ຂຶ້ນຜ່ານບົດສະຫຼຸບຫຍໍ້ໃນການນຳພາຊີ້ນຳບັນດາໜ້າວຽກທີ່ໄດ້ຈັດຕັ້ງປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຄວາມຮັບຜິດຊອບໃນໄລຍະຜ່ານມາ, ໂດຍເປັນເຈົ້າການຊີ້ນຳຈັດຕັ້ງປະຕິບັດລະບຽບແບບແຜນ, ວຽກງານອົບຮົມຫັດແອບ, ສຶກສາອົບຮົມວຽກງານການເມືອງແນວຄິດ ໃຫ້ພະນັກງານນັກຮົບ ສອດຫ້ອຍເຂົ້າໃນທຸກຂົງເຂດວຽກງານ ດ້ວຍຫຼາຍຮູບການ, ຫຼາຍລະດັບແຕກຕ່າງກັນ ເຂົ້າໃນແຕ່ລະເປົ້າໝາຍ, ຖັນແຖວພະນັກງານນັກຮົບ, ໂດຍໄດ້ນຳເອົາມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບຂອງກອງທັບ, ກົດໝາຍຂອງພັກລັດ ກໍຄືເອກະສານຕ່າງໆທີ່ມີການພົວພັນເຖິງຂົງເຂດຄວາມຮັບຜິດຊອບ ແລະ ເປັນບ່ອນອີງອັນແໜ້ນແກ່ນ ໃຫ້ແກ່ການຈັດຕັ້ງຄົ້ນຄວ້າແຜນງານ, ເຊື່ອມຊຶມຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ປັບປຸງລະບຽບການ ແລະ ແບບແຜນວິທີເຮັດວຽກໃນການຊີ້ນຳກົມກອງທີ່ຂຶ້ນກັບ, ປັບປຸງລະບຽບແບບແຜນ, ປັບປຸງກໍ່ສ້າງກຳລັງໃຫ້ມີຄວາມເຂັ້ມແຂງທາງດ້ານລະບຽບວິໄນ, ປ້ອງກັນທີ່ຕັ້ງສຳນັກງານ, ອົງການ, ກອງປະຊຸມ, ງານສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດ, ເຮັດໃຫ້ສະພາບມີຄວາມສະຫງົບຕາມຂອບເຂດຄວາມຮັບຜິດຊອບ. ໃນພິທີດັ່ງກ່າວກໍໄດ້ລົງນາມເຊັນບົດບັນທຶກມອບຮັບໜ້າທີ່ຮອງຫົວໜ້າກອງບັນຊາການ, ຫົວໜ້າຫ້ອງເສນາທິການທະຫານແຂວງບໍ່ແກ້ວ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຢ່າງເປັນທາງການ. ໂອກາດນີ້ ສະຫາຍພັນເອກ ແສງເພັດ ແສງມະນີ ປະທານພິທີໄດ້ໂອ້ລົມ ແລະ ເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ຈົ່ງຍົກສູງບົດບາດການນຳພາຊີ້ນຳຂອງຕົນຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ປັບປຸງແບບແຜນການນຳພາ, ແບບແຜນວິທີເຮັດວຽກໃຫ້ສອດຄ່ອງ ແລະ ປະຕິບັດຕາມຫຼັກການລວມສູນປະຊາທິປະໄຕເປັນໝູ່ຄະນະ, ແບ່ງໃຫ້ບຸກຄົນຮັບຜິດຊອບ ເພື່ອພ້ອມກັນເຮັດສຳເລັດໜ້າທີ່ຕາມການຈັດຕັ້ງຂັ້ນເທິງມອບໝາຍໃຫ້.